ສະບາຍດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດເນາະ. ມື້ນີ້ບ່າວຫຼັງພາມາເບິ່ງເນາະ ຮ້ານຂາຍເຄື່ອງຂອງແມ່ເຖົ້າ ເຊິ່ງວ່າແມ່ເຖົ້າເພິ່ນຂາຍເຄື່ອງກ່ຽວກັບເຄື່ອງຫັດຖະກຳເນາະ ແມ່ເຖົ້າເນາະ. ເຄື່ອງຫັດຖະກຳ ເຄື່ອງຫັດຖະກຳ ງານຝີມືເນາະ. ແມ່ນ. ແຕ່ງເອງເລີຍນີ້ ນີ້ເປັນແພບຽງແບບນີ້ເນາະ. ຜ້າລົບລາຍ ບໍ່ແມ່ນແພບຽງນີ້ນະ. ຜ້າລົບລາຍ. ແມ່ນ. ອໍ ຜ້າລົບລາຍ. ນຶກວ່າແພບຽງ. ດຽວຈະພາມາເບິ່ງເນາະ ເຄື່ອງຫັດຖະກຳ. ອັນນີ້ແພບຽງ. ແພບຽງຈະນ້ອຍແບບນີ້ເນາະ. ອັນຜ້າແບບນີ້ນີ້ເປັນຜ້າລົບລາຍ. ແມ່ນ. ເອົາໄປໃຊ້ເພື່ອຫຍັງນີ້ ງານຫຍັງນີ້? ອັນນີ້ແບບວ່າປູນອນກໍໄດ້ ເຮົາເຮັດຜ້າບຽງກໍໄດ້ ປູໂຕະກໍໄດ້ ມັນໃຊ້ໄດ້ຫຼາຍຢ່າງ. ແບບລັກສະນະແບບໄປປູໂຕະເນາະ. ແມ່ນ. ມີແຂກມາຫໍມາເຮືອນກະໃສ່ໂຕະຮັບແຂກ. ແມ່ນ. ແບບມັນເປັນງານຝີມື ງານຫັດຖະກຳ. ແມ່ນ. ແບບພື້ນບ້ານຂອງຄົນລາວເຮົາເນາະ. ແມ່ນ. ຂອງພື້ນບ້ານ ຂອງລາຍດັ້ງເດີມແຕ່ກີ້. ແມ່ນແຫຼະ ເປັນລາຍດັ້ງເດີມເນາະ. ແມ່ນ. ແມ່ໄດ້ສືບທອດອັນມໍລະດົກດັ້ງເດີມໄວ້ໃຫ້. ອໍ ເພາະວ່າ ອັນນີ້ແມ່ແຕ່ງເອງຫຼືບໍ່ນີ້? ແຕ່ງເອງນີ້ນະ. ຂໍຖາມໜ້ອຍໜຶ່ງເດີ ອັນນີ້ໃນແພໜຶ່ງນີ້ຈັກເດືອນຈຶ່ງແລ້ວ? ອັນນີ້ນະ? ແມ່ນແຫຼະ. 20 ມື້ຈຶ່ງແລ້ວ. 20 ມື້. ແມ່ນ. ປາ ອັນສະລິດຕົວນ້ອຍຫັ້ນ 15 ມື້. 10 ປາຍມື້ 20 ມື້ ຖືວ່າແພໜຶ່ງນີ້ເກືອບເປັນເດືອນເນາະ. ແມ່ນ. ຂາຍແພໜຶ່ງເທົ່າໃດ ຕົວນີ້ນະແມ່ເຖົ້າ? ຕົວນີ້ນະ ແພສ່ຳນີ້ນະ. 2 ລ້ານ. ປາ 2 ລ້ານກໍບໍ່ສົມລູກ ຄວາມຍາກ. ແລ້ວເນາະ ແມ່ເຖົ້າຈັບລົງໄດ້ບໍ່? ຈັບລົງໄດ້. ແລ້ວຈັບ ຢາກໃຫ້ມັນກວ້າງສ່ຳໃດ ຍາວສ່ຳໃດນະ. ໂອ້ຍ ຈັບຄ່ອຍເດີ ແພໜຶ່ງ 2 ລ້ານກີບ. ເອົາມາເບິ່ງນຳກັນພໍ່ແມ່ພີ່ນ້ອງ ງານຝີມື ງານຫັດຖະກຳແບບລາວດັ້ງເດີມເຮົາເນາະ. ເປັນເອກະລັກຂອງຄົນລາວເຮົານີ້ເນາະ. ແພໜຶ່ງນີ້ໜ້າຈະປະມານ 2 ແມັດປາຍຄວາມຍາວເນາະ. ຄວາມຍາວ 2 ແມັດປາຍ. 2 ແມັດປາຍ. ແຕ່ວ່າລວງກວ້າງມັນ 85 ເຊັນ. ລວງກວ້າງ 85 ເຊັນ ລວງຍາວ 2 ແມັດປາຍເນາະ. ລາຄາຢູ່ທີ່ 2 ລ້ານປາຍກີບ. 2 ລ້ານປາຍເທົ່າໃດແມ່ເຖົ້າ? 2 ລ້ານຖ້ວນ. 2 ລ້ານຖ້ວນເລີຍ. ແມ່ນ. 2 ລ້ານກີບເນາະ. ອັນນີ້ເນາະ ແພໜຶ່ງ 2 ລ້ານກີບ ເບິ່ງນຳກັນ ສຸດຍອດ. ງາມສຸດຍອດເລີຍ. ກວ່າຈະໄດ້ແພໜຶ່ງ ແພໜຶ່ງແບບນີ້ນີ້ ໃຊ້ເວລາເກືອບຮອດເດືອນ. ທຸກມື້ເນາະ ເຮັດທຸກມື້ຈຶ່ງແລ້ວເນາະ. ເຮັດທຸກມື້ຈຶ່ງແລ້ວ. ປະມານ 20 ປາຍມື້. ອັນແມ່ເອົາເມືອປະກວດໄດ້ປະເພດສອງ. ເອົາໄປປະກວດຢູ່ໃສ? ຢູ່ອຸດົມໄຊ. ຢູ່ງານຢູ່ອັນ ງານຢູ່ອຸດົມໄຊໄດ້ປະເພດສອງ. ໄປປະກວດເນາະ. ແມ່ນແຫຼະ. ອັນນີ້ກໍເປັນແພແບບໃດ ຜ້າປູໂຕະເນາະ. ແມ່ນ. ແບບອັນລົບລາຍບໍ່ ຫຼືວ່າຈັ່ງໃດວະ? ຜ້າລົບລາຍ. ຜ້າລົບລາຍເນາະ. ຖືວ່າອັນນີ້ເປັນຮ້ານຂອງແມ່ເຖົ້າທີ່ວ່າມາຂາຍເຄື່ອງ ຂາຍຜ້າລົບລາຍ ຂາຍຜ້າບຽງ ເຄື່ອງຫັດຖະກຳ ລາຄາກໍປະໂທ້ເປັນຫຼັກລ້ານພຸ້ນເດ້ ເພາະວ່າງານຝີມືແບບຂອງຄົນລາວແບບດັ້ງເດີມເນາະ. ແມ່ນ ມາຈາກ ຄວາມຍາກ ບໍ່ແມ່ນງ່າຍ. ຟັງອາດຈະຕົກໃຈນະວ່າຄືແພງແທ້ ຄືວ່າ 2 ລ້ານປາຍ ແຕ່ທີ່ຈິງ ຖ້າເຮົາເບິ່ງເລິກໆ ມັນບໍ່ໄດ້ງ່າຍເນາະ. ບໍ່ໄດ້ງ່າຍລູກ. ກວ່າຈະແລ້ວນີ້ຕ້ອງໃຊ້ເວລາ ໃຊ້ຄວາມອົດທົນ ຄວາມດຸໝັ່ນ ແລ້ວກໍຝີມື. ແມ່ນ. ອັນແຕ່ລາຍໂອນນີ້ 200 ປາຍໄມ້ລູກ. 200 ປາຍໄມ້. ແມ່ນ. ຈະ ແລ້ວກໍລາຍໜ້າໂຕນີ້ 300. ຈຸດເລີ່ມຕົ້ນນັ້ນ ແມ່ເຖົ້າເຮັດອັນນີ້ນີ້ ຮຽນນຳຜູ້ໃດມາ? ຈຸດເລີ່ມຕົ້ນຕອນຮຽນຄັ້ງແລກເລີຍ. ແມ່ເບິ່ງອັນຂອງເກົ່າ. ເບິ່ງຂອງເກົ່າເນາະ. ອໍ ຖືວ່າເບິ່ງຂອງເກົ່າແລ້ວກໍແຕ່ງເອງ. ແມ່ນ. ຮຽນນຳພໍ່ແມ່ເນາະ ແມ່ສອນໃຫ້ແບບນັ້ນເນາະ ຫຼືວ່າເຮັດເອງມາເລີຍ? ເຮັດເອງມາເລີຍນະ. ອໍ ພໍ່ແມ່ບໍ່ໄດ້ສອນ. ພໍ່ແມ່ກໍບໍ່ໄດ້ສອນເນາະ. ແມ່ເຂົ້າໃຈ. ຖືວ່າເບິ່ງໂຕແບບເກົ່າແລ້ວກໍຮຽນເອົາເລີຍ. ປ້າ ແມ່ເຖົ້າເກັ່ງເນາະ ແມ່ເຖົ້າ. ແມ່ເຖົ້າເຮັດນີ້ມາຈັກປີລະ ເຮັດຜ້າ ຕຳຜ້ານີ້ນະ? ຕຳຜ້ານີ້ນະ. ແມ່ນລະ. ແຕ່ຍາມຕອນອາຍຸໄດ້ 14 ປີ ແມ່ຮຽນຕຳມາ. 14 ປີ ທີ່ວ່າເລີ່ມຕຳຜ້າແລ້ວເນາະ. ແມ່ນ ດຽວນີ້ໄດ້ 61 ປີນີ້ລະ. ຍັງເຄື່ອງມືແມ່ຕຳຜ້າຍັງມີຢູ່ບໍ່ດຽວນີ້? ມີ ແມ່ກູ້ໄວ້ລະລູກ. ດຽວເຂົ້າເບິ່ງນິດໜຶ່ງນະ. ເຂົ້າໄປນິດໄດ້ບໍ່? ລອງດູໃຫ້ຫຼານ. ມີຫຼານນ້ອຍ. ອັນນີ້ເຂົາເອີ້ນວ່າເຄື່ອງຕຳຫູກເນາະ. ແມ່ນ. ຕຳຫູກ ຕຳສິ້ນ ກໍຄືກັນເນາະ. ຄືກັນ. ເອີ້ນວ່າຕຳຫູກ ຕຳຜ້າບຽງກໍເປັນເຄື່ອງຄືກັນເນາະ. ຄືກັນ. ເອົາໄມ້ແບບທຳມະດານີ້ແຫຼະ ບໍ່ໄດ້ ແຕ່ອັນລາຍນີ້ມັນຍາກກວ່າໝູ່. ແຕ່ແມ່ເຖົ້າກູ້ມ້ຽນໄວ້ແລ້ວເນາະ. ກູ້ມ້ຽນໄວ້ແລ້ວ. ເພາະວ່າເຮັດຫຼາຍແລ້ວເນາະ. ຖ້າວ່າມື້ໃດຈະມາແຕ່ງກໍປະກອບຕື່ມ. ມື້ໜ້າແລ້ວຄ່ອຍມາ. ອໍ ມື້ໜ້າໄດ້ມາເບິ່ງກັນ ເພາະວ່າຕອນນີ້ແມ່ເຖົ້າກູ້ມາແລ້ວ ເພາະວ່າແມ່ເຖົ້າອັນເຮັດຫຼາຍແລ້ວເດ້ເນາະ. ລູກຊິມານີ້ ແມ່ກໍບໍ່ກູ້ແຕ່. ແມ່ກູ້ໄວ້ແລ້ວກໍຊິ ຍາກບໍ່ຂັ້ນຕອນການປະກອບນີ້? ບໍ່ຍາກເດ້. ຍາກ. ຍາກອະ. ໂອ້ຍ ບຸກໆ ຍາກຫຼາຍມື້ຈັ່ງໄດ້ ເຮັດເອງເລີຍເນາະ. ອໍ ມາເກັບລາຍນີ້ກໍເປັນເດືອນພຸ້ນແຫຼະລູກເອີຍ. ສົມມຸດໂຕນ້ອຍໆແບບນີ້ເທົ່າໃດ ໂຕແບບນີ້ນະ? ອັນນີ້ນະ ນັ້ນແຫຼະ ອັນໂຕນີ້ຄືໜຶ່ງ 40,000 ຜ້າເຊັດມື. ຜ້າເຊັດມື. ແມ່ນ ມັນເປັນລາຍ ແບບນີ້ 40,000 ເນາະ. ແມ່ນ. ຈິຣີວິວໃຫ້ໝົດເລີຍຊະເບິ່ງ ຣີວິວໃຫ້ແມ່ເຖົ້າຈົນໝົດເລີຍ ລາຄາແຕ່ລະຢ່າງ. ແມ່ນ. ດຽວຈະມາເບິ່ງໂຕນີ້ ສຳລັບແມ່ເຖົ້າ. ອັນນີ້ແມ່ນຫຍັງນີ້ແມ່ເຖົ້ານີ້ນະ? ອັນນີ້ແມ່ນຖົງ ແມ່ນປຽດ. ຖົງເຂືອປຽດ. ແມ່ນໆ ຖົງ ຊົນເຜົ່າກະມຸເຂົາກໍເຮັດຄືກັນນີ້ ເຂືອປຽດ. ຂອງຂະມຸຫຼາຍນະ. ອັນນີ້ແມ່ນແມ່ຊື້ ແມ່ຊື້ມາ. ອັນນີ້ຊື້ເດ້. ແມ່ນ. ຖົງໜຶ່ງເທົ່າໃດຂາຍນີ້? ຖົງໜຶ່ງ 50. ອັນນີ້ 50,000 ກີບເນາະ. ແມ່ນ. ແຕ່ວ່າຕົວໃຫຍ່ໆ ອັນກວ້າງໆນີ້ຄືວ່າ 4-5 ແສນພຸ້ນນະ. ແມ່ນ. ຮອດແລ້ວເນາະ. ນີ້ໂຕ ອັນນີ້ໜ່ວຍ 50,000 ກີບ. ແລ້ວໂຕນີ້ເດ? ໂຕນີ້ 480,000. ປ້າ 480,000. ປ້າ ຄວາມຍາວເດ້ລູກ ອັນນີ້ຂອງອັນ ຄ່ອຍໆຈັບກ່ອນ ຍາມຊິຂາດ. ເອີຍ ຊິໄປຂາດໄງ. ລາຄາຖົງໜຶ່ງ 400,000 ກີບເນາະ ພໍ່ແມ່ພີ່ນ້ອງ. ຟັງອາດຈະຕົກໃຈເດ້ ແຕ່ວ່າຝີມືກ່ອນຈະໄດ້ບໍ່ແມ່ນງ່າຍ. ກ່ອນຈະໄດ້ບໍ່ງ່າຍ. ເອົາຜ້າມາຫຍັງເຮັດອັນນີ້ນະ? ໂອ້ຍ ມັນເປັນຕົ້ນລູກ ເປັນຕົ້ນສ່ຳແຂນນີ້ແລ້ວກໍເອົາມາແລ້ວກໍເອົາ ເຄືອໄມ້ຫັ້ນຕິ? ແມ່ນ ເອົາຜ້າທັບ ທັບ ທັບ ຕຸຍລົງ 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 ແລ້ວກໍມັນເປັນເສັ້ນ ແລ້ວກໍເຮົາກໍມາຈັ່ງມາຈີບ. ເພາະວ່າເບິ່ງແລ້ວມັນ ເຮົາຈັບແລ້ວມັນບໍ່ຄືຜ້າໄໝເລີຍນະ. ບໍ່ຄືເລີຍ. ຄືກັບເປືອກ ຄືເປືອກໄມ້ນີ້. ຈັບນີ້ຄືເປືອກໄມ້ເລີຍນີ້ນະ. ເປັນເປືອກໄມ້ນະລູກ. ເປືອກໄມ້ຈະມາຈີກ ແລ້ວກໍມາລັງເຂົ້າກັນ. ຄົນຝຣັ່ງເຂົາມັກໃຊ້ອັນນີ້ນະ. ແມ່ນ. ແບບອັນນັ້ນເນາະ. ອັນນີ້ກໍແມ່ນເຄື່ອງເນາະ ຖ້າວ່າໃຜທີ່ ອັນນີ້ ຖົງນ້ອຍໆ ເທົ່າໃດ? 280,000 ນີ້ນະ. ອັນນີ້ 280,000 ກີບນະ. ແມ່ນ 280,000 ກີບ. ອໍ ເປັນເຄືອໄມ້ເດ້ນີ້ນະ. ແມ່ນ. ບໍ່ແມ່ນໄມ້ຊື້ຢູ່ຕາມຕະຫຼາດ ບໍ່ແມ່ນອັນນີ້. ບໍ່ແມ່ນ. ເອົາເຄືອໄມ້ເນາະ ເອົາເຄືອໄມ້ແລ້ວມາແຕ່ງເປັນເສັ້ນແບບນີ້ ມາແຕ່ງເປັນຖົງ. ອັນນີ້ແມ່ນ ຈັບເຮົາຈະຮູ້ເນາະ. ປຽດນີ້ນະ ເຄືອປຽດ. ເຄືອປຽດເນາະ. ແມ່ນ ມັນເປັນເຄືອເຂົາແລ້ວ ເຂົາເອົາມາ. ດຽວຈະໃຫ້ແມ່ເຖົ້າໃສ່ເນາະ ແບບນີ້ເນາະ. ກໍຖືວ່າພີ່ນ້ອງທ່ານໃດ ຖືວ່າພີ່ນ້ອງທາງຝັ່ງໄທບໍ ຫຼືວ່າຄົນຝຣັ່ງ ນັກທ່ອງທ່ຽວຊາວຕ່າງບ້ານ ຕ່າງເມືອງ ຕ່າງປະເທດມາເນາະ ຖ້າວ່າໄດ້ມາທ່ຽວລາວແລ້ວກໍຢ່າລືມມາແວະຊື້ຖົງແບບນີ້ເນາະ. ອັນນີ້ຖົງແບບເຄືອຕົ້ນໄມ້ບໍ່ໄດ້ມາແຕ່ງ ບໍ່ແມ່ນສາຍໄໝໄດ໋ນີ້. ເປັນຫຍ້າບອຍ. ເຮົາຈັບນີ້ມັນຈະຫຍາບໆເດ້. ຫຍ້າບອຍ. ກໍຖືວ່າເປັນຂອງຕ້ອນຂອງຝາກຢູ່ທີ່ປະເທດລາວ ບ້ານເມືອງລາວເນາະ. ສົນໃຈກໍເຂົ້າມາເນາະທ່ານ. ເປັນເອກະລັກເນາະ ຂອງເມືອງລາ. ອັນນີ້ແມ່ນຮ້ານແມ່ໂນເນາະ. ແມ່ນ. ຮ້ານແມ່ໂນຢູ່ທີ່ເມືອງຫຼ້າ ແຂວງອຸດົມໄຊເນາະ ຢູ່ຕໍ່ໜ້າທາງເຂົ້າວັດພະເຈົ້າສິງຄຳເລີຍ. ກໍປະມານນີ້ນະ ແມ່ເພິ່ນມາຂາຍເຄື່ອງຢູ່ນີ້ ເປັນເອກະລັກ ເປັນຮີດຄອງ ເປັນແບບເຄື່ອງທີ່ລະລຶກເນາະ. ຖ້າວ່າມາທ່ຽວລາວ ແລ້ວກະຊື້ຖົງນີ້ເນາະ ໄປຕ້ອນໄປຝາກພີ່ນ້ອງຊາວຕ່າງບ້ານຕ່າງເມືອງ ຕ່າງແຂວງຕ່າງປະເທດກໍວ່າກັນໄປ. ເປັນເອກະລັກ ມີຫຼາຍຢ່າງເນາະ. ແພພັນຄໍຫຍັງກໍມີທຸກ ຢ່າງ ແພພັນຄໍກໍມີ. ອໍ ດຽວໄປເບິ່ງຕື່ມ ຈະຣີວິວໃຫ້ແມ່ເຖົ້າເລີຍເນາະ. ໂອ້ ມີຮອດຂ້ອງ ນີ້ກໍເປັນຂ້ອງ. ໃຜທີ່ມາກໍແວະຊື້ເນາະ ເປັນທີ່ລະລຶກ ເອົາໄປຕ້ອນພີ່ນ້ອງ ຍາດຕິພີ່ນ້ອງຢູ່ບ້ານຢູ່ເຮືອນເນາະ. ອັນພວກໂຕນີ້ແມ່ນດອກໄມ້ແຂນ ອັນພວກກະແຈ. ນີ້ພວງກະແຈເນາະ. ແມ່ນ. ຂາຍແນວໃດນີ້? ຂາຍພວງໜຶ່ງ 30,000. 30,000 ໃຫຍ່ໆແບບນີ້ເລີຍ ຫຼືວ່າອັນດຽວນີ້ນ້ອຍ? ບໍ່ ອັນດຽວນີ້ 5,000. ຕົວນ້ອຍໆນີ້ 5,000 ກີບ. ແມ່ນ. ເປັນທີ່ລະລຶກເນາະ. ມັນມີຫົກອັນ 30,000. ແລ້ວຕົວນີ້ໄດ້ໄມ້ເຖົ້າເທົ່າໃດ? ອັນນີ້ອັນໜຶ່ງ 10,000. ອັນໜຶ່ງ 10,000. ແມ່ນ. ເອົາເຮັດຫຍັງນີ້? ມີແຕ່ແຂນລົດເທົ່ານັ້ນ. ຄືວ່າໄປໃສ່ກະແຈລົດບໍ່ ຫຼືວ່າໄປຫ້ອຍໃສ່ລົດເນາະ? ຫ້ອຍໃສ່ລົດ. ແບບເຂົາເຈົ້າເອີ້ນວ່າຫຍັງນະ? ເປັນໂຊກເປັນໄຊເນາະ. ອັນນີ້ແມ່ນຫຍັງອັນນີ້ນະ? ໄຊ ໄຊ ເອົາໄວ້ໃສ່ປາໃສ່ຫຍັງເນາະ. ໃສ່ກາງເອົາອຽນນີ້ນະ. ແຕ່ມັນ ອັນນີ້ມັນຕົວນ້ອຍໆເນາະ ແຕ່ ແມ່ນ ອັນໃຊ້ງານແທ້ໆມັນຕົວໃຫຍ່ກວ່ານີ້. ອັນໃຊ້ງານໃຫຍ່. ອັນນີ້ແມ່ນເຮັດ ອັນເຮັດໂສ້ບໍ່ ໃສ່ເປັນຮີດຄອງ ໃສ່ລົດ ໃຫ້ລົດມີໂຊກມີໄຊຕ້ອນຮັບປີໃໝ່. ແມ່ນ. ໂອ້ ຊິຊື້ຊ່ວຍແມ່ເຖົ້າໜຶ່ງກັນ. ດຽວຣີວິວກັນ ຣີວິວແລ້ວຈະຊື້ ຈະເອົາໄປໃສ່ລົດຈັກເນາະ ໃຫ້ມີໂຊກມີໄຊຕ້ອນຮັບໂຊກປີໃໝ່ລາວເນາະ. ປະນີ້ກັນ ດຽວຊື້ຊ່ວຍແມ່ເຖົ້າກັນ ອັນ 10,000 ເນາະ. ແມ່ນ. ໂດຍໆ ອັນນີ້ພາມາເບິ່ງອັນໄຂ່ ໄຂ່ແມ່ນ້ຳພາກເນາະ. ແມ່ນແລ້ວ ໄຂ່ແມ່ນ້ຳພາກ. ຍາກບໍ່ ຫຼາຍຂັ້ນຕອນກ່ອນຈະແລ້ວແບບນີ້ນະ? ໂອ້ຍ ຈີກແລ້ວເດ້. ຄົນໄທນີ້ເອີ້ນວ່າສາຫຼ່າຍເນາະ ຄົນລາວເອີ້ນວ່າໄຄ ໄຄແມ່ນ້ຳພາກ. ໄປຊອກເອງເລີຍບໍ່ນີ້? ບໍ່ ຊື້ນຳເຂົາເຈົ້າມາເຮັດ. ໂອ້ ຕາກມັນແຫ້ງໆເນາະ ຕາກແຫ້ງແບບນີ້ ເອົາໄປຈືນກິນນີ້ແຊບເນາະ.